ປ່າທຸກຄົນເອີຍ. ຮຽບຮ້ອຍທຸກຄົນ ໂຕໜຶ່ງ ເດົາເບິ່ງດູທຸກຄົນ ວ່າເປັນນົກບໍ່ນີ້ ລອງເດົາເບິ່ງດູນີ້ ເຫັນຊັ້ນນີ້. ສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຄືຊ່ອງບ່າວຜູ້ໄທ. ມື້ນີ້ກໍໄດ້ເວລາເດີນທາງເຂົ້າປ່າ ຫາຢູ່ຫາກິນ ຫຼາຍມື້ເຕີບທຸກຄົນ ບໍ່ໄດ້ໄປປ່າ ຫາກໍໄປ ຫາກໍເຫັນແສງແດດສອງມື້ ເບິ່ງເສັ້ນທາງກະສຸເບິດເລີຍ. ພັກຮອດເຄິ່ງທາງ ມາພັກຜ່ອນກ່ອນ ພັກຜ່ອນລົດ ຈັກລົດມັນຮ້ອນ. ທາງຍາກທຸກຄົນເອີຍ ແຕ່ເກົ່າລົງອັນນີ້ມັນກໍງ່າຍໜຶ່ງ ດຽວນີ້ຍາກແຫຼະ ມັນເປັນຂີ້ຫີນນະທຸກຄົນ ນ້ຳມັນສຸເບິດເລີຍ ໜ້າທາງນະ. ລຸຍດ່ຽວ ລຸຍດ່ຽວມື້ນີ້ ໄປຜູ້ດຽວ. ສາວຜູ້ໄທເພິ່ນກະຄາເວ້ ກະເປີດຮ້ານທຸກຄົນ ກໍໄດ້ເກັບສິບເກັບຊາວ ປັນກັນເປັນໜ້າທີ່ກັນ ສ້າງສາຄອບຄົວ ຄ່ອຍໄປຫາກິນ ສາວໄທກະຫາເງິນຫາຄຳຢູ່ເຮືອນ. ກະໄປຕິດຕາມນຳກັນວ່າຂ້ອຍຊິໂຊກຊິໝານເປີໄປປ່າຊຸດນີ້ນະ. ໂອ້ ເສັ້ນທາງ ມັນລັດລອບວ່າພີ່ນ້ອງ. ມີລອດກໍຕ້ອງລອດ ມາຮອດຂັ້ນນີ້ແຫຼະ ຖອຍບໍ່ໄດ້ເລີຍພີ່ນ້ອງເອີຍ ໄປໜ້າຢ່າງດຽວ. ມາເຈີທາງຕັນແລ້ວທຸກຄົນ ໄປຕໍ່ບໍ່ໄດ້ບັດນີ້. ວ່ານັ້ນກໍລົມແຖວເຮົານີ້. ເພາະວ່າຢ່າໄປຈອບໝາກຄໍ ວ່າມັນສຸກແລ້ວບໍ່. ເຂົ້າໄປສຸກນີ້ ໄປວາງເດືອນຫຼັງໄງນະ ມັນເຕີບແລ້ວກໍມັນໃຫຍ່ສ່ຳໂປ້ມືເລີຍ. ນີ້ກໍຜັກເລິກນີ້ ຄັນວ່າມາສອງຄົນນີ້ ໜ້າຈະໄດ້ຢູ່ ເພາະວ່າຍໍໃສ່ກັນນະ. ນີ້ມາຜູ້ດຽວ ມີລອດທຸກຄົນເດີ. ໄດ້ຈອດລົດຕົວນີ້ແຫຼະ ກໍຊິເຮົາໄປຫາກິນແຖວໂກງນີ້. ໂອ້ ມີຮອດຊ່ຳທາງ ບໍ່ຈຸດໝາຍປາຍທາງເຮົາຊິໄປ. ແບບນີ້ແຫຼະ ມາປ່າຍາມຝົນນະ ຍາກ ເພາະວ່າຍາມແລ້ງນີ້ສະບາຍ ໄປ ຄົນຍ່າງໄດ້ ກັບລົດກໍໄປໄດ້ນະ. ອັນນີ້ຍອມ ອັນນີ້ນະ. ນີ້ເປັນເປີ ເຮີມັນແດດປະມານທິດໜຶ່ງກ່ອນ ໜ້າຈະແຫ້ງທາງນີ້. ນີ້ທາງຍັງຍາກແດ່ໜ້ອຍໜຶ່ງທຸກຄົນເດີ. ແຕ່ກໍຄັນວ່າຈະໄປກໍໄປໄດ້ຢູ່ ກໍມາຫຼາຍຄົນນະ ມາຜູ້ດຽວມີລອດ ເພາະວ່າທາງຕໍ່ໜ້ານີ້ແຮ່ງຍາກກວ່າເກົ່າອີກ. ພູມັນແຮ່ງຊັນເດ້ ລົງສູ່ຫ້ວຍຫຼວານະ ແຮ່ງຊັນຊ້ຳນີ້ທຸກຄົນ. ຄັນວ່າຍາມແລ້ງກໍຍັງຈ້ອງກັນນະ ລົດນະ. ຈຸນາຍພານເຂົາເຈົ້າມາຫາກິນ. ນີ້ເຮົາກໍຊິໄປຫາກົບຫາກິນ. ລົດເຮົາກໍຈອດປະໃຫ້ນີ້ ຍ່າງຕາມຊາຍຫ້ວຍນີ້ຂຶ້ນໄປເທິງ. ເຫິງເຕີບແລ້ວ ດົນເຕີບພີ່ນ້ອງເອີຍ ແມ່ເຮົາມາປ່ານີ້ ກໍຮອກກະແຕຕະລືມ. ຈື່ໜ້າກັນຢູ່ບໍ່ ກະຮອກເອີຍ? ເກືອບເດືອນໜຶ່ງ ເດືອນໜຶ່ງເດືອນປາຍ ອັນນີ້ມາປ່າ ເຍອະມາຢູ່ພີ່ນ້ອງເອີຍ ແຕ່ຝົນຕົກຕະຫຼອດ. ເຂດບ້ານຂ້ອຍນີ້ ມັນແມ່ນແບບປ່າທົ່ງເພງນະຄົນ ມັນເປັນປ່າພູ ພູກັບພູຊັນຈັ່ງຊີ້. ເຂົ້າເລີຍໄໝ? ອໍ ໂອ້ຍ ຕາຍຫ່າ ວ້າ ແດດເຂົາກໍມາແລ້ວໃດ໋ ໂຕກເລີຍໄໝນີ້ ມີຕິແຫຼະ ຂ້ອຍກໍຫາເພື່ອລູກເພື່ອເມ. ເອົ້າ ຊິຍ່າງໄປພີ້ບາດນີ້. ໂອ້ ບໍ່ຍ່າງໄປນີ້ ຍ່າງໄປເຈາະໄປກົກໝາກໄຮເດີກ່ອນ. ມັນໄດ້ກົກໝາກໄຮສອງກົກ ອັນຢູ່ຫວ່າງຈະເລີຍໄມ້ນະ. ໂອ້ຍ ຂະໜາດມາໄກເດ້ ອັນແຖວເຄີແຮງຄັກ ເພາະວ່າແຖວພີ້ນະມັນຍັງອຸດົມສົມບູນທຸກຄົນ ແບບຍັງປ່າ ຍັງກົກໄມ້ໃຫຍ່ຫຼາຍຫັ້ນນະ. ຖ້າປີນີ້ແຫຼະເຂົາເຈົ້າຂຶ້ນມາຕັດໄມ້ນະ 2-3 ປີຫຼັງກໍມີເຫັນເດ້ ເພາະວ່າ ເວົ້າງ່າຍໆ ຄ່າເຂົາໄອ້ນະ ຄ່າເຂົາອັນດຸດທາງຂຶ້ນມາ ເວົ້າວ່າຈະເຮັດອັນກັງຫັນລົມທຸກຄົນ ກັງຫັນລົມໄຟຟ້າຫັ້ນເດ້. ເບິ່ງຕົ້ນໄມ້ນະ ຍັງລະບັກໃຫຍ່ນີ້ ນີ້ລຳນີ້ ເບິ່ງຫາກ້ອງຄືວ່ານ້ອຍທຸກຄົນ ແທ້ໃຫຍ່ເດ້ ເປັນອຸ້ມພຸ້ນ. ສອງອຸ້ມໄມ້ລຳນີ້ ຄວາມຍາວໄດ້ປະມານ 6-7 ແມັດທຸກຄົນ ໄດ້ແລ້ວ 6-7 ແມັດນີ້ ຊື່ອະຫຼອດຕົວນີ້ ລຳຊື່ເລີຍເດ້ ປະມານ 7 ແມັດໄດ້ແຫຼະ. ຄັນໄດ້ທຶນ ໄດ້ລົດ ໄດ້ລາງຂຶ້ນມາເລີຍເອົາກໍໄດ້ທຸກຄົນ ເພີບໍ່ເລີຍກໍໄດ້ນະ. ປ່າໄມ້ແຖວນີ້ນະ ເພາະວ່າມັນເປັນເຂດຂອງຝັ່ງລາວເຮົາ ໄປອີກປະມານ 4-5 ຫຼັກ ແລ້ວກະຮອດດິນຫວຽດໄດ໋ ແຕ່ນີ້ໄປນະ. ດຽວນີ້ເຂົາເຈົ້າມາເລີຍ ມາແຊວໆ ບ້ານມາດົກ ບ້ານເທວາ ບ້ານສະໝູນ ບ້ານຫົວຊານກໍມາຢູ່ ດຳຄົນມາ ແລ້ວກໍຈະມາເຮັດນຳກັນຫັ້ນນະ. ລຳນີ້ກໍເຕີບ ລຳນີ້ ລຳນີ້ໄດ້ກໍໄດ້ອູບປາຍ ລຳນີ້ ຊື້ແຕ່ຄົນມື້ນີ້ 6 ແມັດໄດ້ຕົວນີ້. ຖືວ່າໄດ້ກິນກຸຍໝູປ່າທຸກຄົນເລີຍ. ໄດ້ກິນກຸຍນະ ກິນກຸຍໝູປ່າ. ມາລະໝົດ. ມາລະໝົດ ຍາມນີ້ຄືເປັນຈັ່ງຊີ້ບໍ່? ມາລະໝົດອີ່ຫຼີ ມາລະໝົດປ່າ ຍັງດິບຢູ່. ດົກແຮງເລີຍທຸກຄົນເດີ ເຕັມແລ້ວ. ຮຽບຮ້ອຍທຸກຄົນ ໂຕໜຶ່ງ ນົກ ຂົນແຕກເລີຍ ໂອ້ຍ ຂົນສາກເລີຍ. ເດົາເບິ່ງດູທຸກຄົນ ວ່າເປັນນົກບໍ່ນີ້ ລອງເດົາເບິ່ງດູ ນີ້ເຄີຍເຫັນຊັ້ນນີ້ ເຄີຍເຫັນສ່ຳນີ້ກ່ອນ ວ່າເປັນນົກເປີ. ນີ້ຫົວນົກເບິ່ນນີ້ນະ ວ້າຕາ ນີ້ຄືເກົ່າ ສີມື ມີພາດ ນົກເຂົາ ພີ່ນ້ອງເອີຍ. ເອົ້າ ມາໆໆ ຕອນແລກເຮງມາເນາະ ຂອງຄູ່ມາເດີ. ປາດໂທ້ ເຮົາເປົ່າຄັກແນ່ເລີຍ ເພິ່ນເຫັນສະເອິກມັນນະທຸກຄົນ ຖືກກາງເອິກເລີຍ. ຍ່າງເລາະຈົນເມື່ອຍທຸກຄົນເດີ ກັບລົງມາຫາຍິງນົກເຂົາຄືເກົ່າ. ຖ້າອີກປະມານ 2-3 ມື້ 4-5 ມື້ພຸ້ນແຫຼະ ກະທາງແຫ້ງຄັກແນ່ກ່ອນຈຶ່ງຂຶ້ນໄປ. ທາງຍາກໂພດທຸກຄົນເດີ ໄປບໍ່ຮອດຊ້ຳ ບ່ອນຫາກິນກະໄດ້ ກະເລີຍກັບລົງມາຫາຍິງນົກເຂົາເອົາບັດນີ້. ພາດບາດໜຶ່ງນະທຸກຄົນເດີ. ລືມຊື້ລູກປືນມື້ກີ້ນີ້ ເສຍດາຍແຮງເລີຍ. ເຂົາຕົວບັກໃຫຍ່ ສອງໂຕມາຈັບນີ້ ຈັບກົກໄມ້ດໍນີ້ ປາຍໄມ້ດໍໂຕນີ້ນະ ທາງໜ້ານີ້. ໂອ້ຍ ກໍມີໄດ້ສອງໂຕແລ້ວ ພາດໂຕໜຶ່ງແລ້ວ. ແກ້ມືເມີທຸກຄົນ ມັນຕ້ອງເຂົ້າມາອີກບາດນີ້. ອັນນີ້ກໍໄດ້ ຫາກໄດ້ 3 ໂມງຫຍັງ ຍັງຕາເວັນຢູ່. ທາງຫຼັງຂ້ອຍນີ້. ປັ່ນເຂົ້າກັນເດີ ກິນເຂົ້າແລ້ວ ຕຳແຈ່ວ ເອົາເຂົ້າກໍໄດ້ຢູ່ໂຕໜຶ່ງ ເສຍເວລາໄປ ຢ່າໄປກິນ ຕຳແຈ່ວກໍໄດ້ ເອົາມາກິນຢູ່ເຮືອນນີ້. ລົດຈັກເຂົ້າກາຍຕະຫຼອດເລີຍ. ຈະທານເດີ ປາຕະເຂົາ ກິນດຽວດອນ ເຂົ້າຫຶງດອນ ສຸກປະມານໃດ. ມາເດີ ມາເດີ ພໍ່ພີ່ນ້ອງ ກິນເຂົ້ານຳກັນ. ມິດສະໝ້ອຍ ພີ່ນ້ອງເອີຍ ໄດ້ຍິງສອງບາດ ແຕ່ກໍສອງບາດແລ້ວເລີຍ ຕໍ່ກໍມີເຮົາມາເລີຍບັດນີ້. ອັນນີ້ກໍ 6 ໂມງຫຍັງແລ້ວ ກໍຊິກັບບັດນີ້ ພໍດີເລີຍ ເມືອເຮືອນເມືອຊານ ພໍດີເມືອທຸກຄົນເດ້ ເພາະວ່າທາງຍາກເດ້ ທາງລົງໄປນີ້ ຍັງໄກເຕີບ ຕອນນີ້ໄປຫາບ້ານນະ ປະມານ 5 ຫຼັກ ພໍດີມືດແລ້ວນະ ຄັນວ່າທາງງ່າຍນີ້ ຄາວດຽວທຸກຄົນ ປະມານ 20 ນາທີກໍຮອດ ອັນນີ້ປະມານຊົ່ວໂມງປາຍຈຶ່ງຮອດ ທາງມັນຍາກເດ້. ສະເຕີເຮດເລີຍພີ່ນ້ອງເອີຍ ເປືອງຂະໜາດ ປະມານ 2-3 ເດືອນໄດ້ປ່ຽນເທື່ອໜຶ່ງ ສະເຕີນີ້ນະ ຂະໜາດເອົາສະເຕີໃຫຍ່ຂ້າງໃນນີ້ໄດ໋ ກໍຍັງເປືອງ ຄັນວ່າເອົາສະເຕີນ້ອຍເຊີນີ້ແຮງກະແຕກເລີຍ ຄາວດຽວໜຶ່ງ ເດືອນປາຍກໍໄດ້ປ່ຽນແລ້ວ ມັນໄດ້ແລ່ມແລ້ວນີ້. ໂອ້ຍ ຮ້ອງຫາເງິນນີ້ແຫຼະ ລູກພໍ່ເອີຍ ເບິ່ງຫັ້ນບໍ່ ປັບຫຍານ ປັບແຂ້ງ ປັບເຄັ່ງຢູ່ ສະເຕີມັນເບິດເດ້. ມີໄດ້ຫຼາຍທຸກຄົນເລີຍ ແຕ່ກໍຍັງໄດ້ອາຫານເມືອຕ້ອນຄອບຄົວຢູ່ເດ້ ໄດ້ນົກເຂົາໂຕໜຶ່ງ ນົກເຂົາໂຕໜຶ່ງນີ້ ຖ້າວ່າເຮົາເຮັດຖືກເມນູ ກໍໄດ້ກິນເປັນແລງເປັນຫງາຍຄັກແນ່ທຸກຄົນ ຖ້າວ່າເຮົາເຮັດບໍ່ຖືກສູດ ກໍເຮົາປີ້ງ ຜູ້ດຽວກິນກໍບໍ່ອີ່ມເດ້ ຖ້າວ່າເຮົາປີ້ງ ເຮົາມາຜັກລາບ ໃສ່ຜັກບົວ ຜັກຫອມ ເຂົ້າໂຄ້ ເຜັດມະເຕວ ຄົບ ມັນກໍຫຼາຍທຸກຄົນ ເຕັມຖ້ວຍແຈໜຶ່ງຂ້ອຍວ່າ. ເອົ້າ ໄປເຈີກັນຢູ່ເຮືອນທຸກຄົນບັດນີ້.